ເຈົ້າຄອງນະຄອນຫຼວງວຽງຈັນ ໄດ້ລົງຊຸກຍູ້ວຽກງານຂະບວນການເພື່ອຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດ, ໂດຍສະເພາະກໍແມ່ນວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້. ໃນວັນທີ 17 ພະຈິກ 2025 ຢູ່ທີ່ສາລາວັດໂພນເຄັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລົງຮາກຖານພົບປະ ແລະ ເຮັດວຽກນຳອົງການປົກຄອງເຖົ້າແກ່ແນວໂຮມບ້ານດັ່ງກ່າວ ເພື່ອຊຸກຍູ້ວຽກງານຂະບວນການຄຳນັບຮັບຕ້ອນວັນຊາດທີ 2 ທັນວາຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງນີ້, ໂດຍມີທ່ານນາງ ວິໄລວອນ ຈັນທະລະຕີ ເລຂາພັກເມືອງ, ທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາເຂົ້າຮ່ວມ. ການພົບປະແລກປ່ຽນຄຳເຫັນຄັ້ງນີ້ ໄດ້ເນັ້ນໃສ່ການເພີ່ມທະວີເອົາໃຈໃສ່ມີສ່ວນຮ່ວມໃນການປະຕິບັດສອງໜ້າທີ່ຍຸດທະສາດປົກປັກຮັກສາ ແລະ ສ້າງສາປະເທດຊາດ, ເວົ້າລວມເວົ້າສະເພາະ ແມ່ນການຮັກສາຄວາມສະຫງົບເປັນລະບຽບຮຽບຮ້ອຍ, ການປະດັບປະດາເອ່ຍ້ອງຕົວເມືອງ ເພື່ອຕ້ອນຮັບແຂກບ້ານແຂກເມືອງ ຜູ້ມາທ່ຽວຊົມຢ້ຽມຢາມໃນໄລຍະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ສ່ວນໃນວັນທີ 18 ພະຈິກ 2025 ຢູ່ທີ່ຫ້ອງການບ້ານດອນກອຍ ເມືອງສີສັດຕະນາກ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ລົງຊຸກຍູ້ວຽກງານຮາກຖານ ພົບປະເຮັດວຽກນຳອົງການປົກຄອງບ້ານເຈັດບ້ານ ກຸ່ມວັດນາກ ເຂົ້າຮ່ວມມີ ບ້ານດອນກອຍ, ບ້ານດອນນົກຂຸ້ມ, ບ້ານໂພນປ່າເປົ້າ, ບ້ານທົ່ງພັນທອງ, ບ້ານທົ່ງກາງ, ວັດນາກ ແລະ ບ້ານທ່າພະລານໄຊ. ທັງນີ້ເພື່ອຊຸກຍູ້ຂະບວນການຮອບດ້ານ ເພື່ອກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງມີທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ແລະ ບັນດາພະແນກການອ້ອມຂ້າງນະຄອນຫຼວງວຽງຈັນເຂົ້າຮ່ວມ.